ສະບາຍດີເນາະ, ມື້ນີ້ເຮົາມາແນະນຳຄວາມແຕກຕ່າງລະຫວ່າງສຽງກັບເຍົາເນາະ, ສຽງກັບເຍົາ. ຫຼາຍຄົນອາດຈະຢາກຮູ້ວ່າສຽງໃຊ້ຈັ່ງໃດກັບເຍົາໃຊ້ຈັ່ງໃດເນາະ, ເພາະວ່າສອງອັນນີ້ມີຄວາມໃກ້ຄຽງກັນຫຼາຍເນາະ. ເປັນຈັ່ງໃດເນາະ? ຖ້າຜູ້ໃດຢາກຮູ້ ຫຼື ຜູ້ໃດທີ່ຍັງຈຳແນກບໍ່ໄດ້ວ່າ ໃນປະໂຫຍກໃດຄວນໃຊ້ສຽງ ໃນປະໂຫຍກໃດຄວນໃຊ້ເຍົາເນາະ, ມື້ນີ້ຄລິບນີ້ມີຄຳຕອບ, ເຮົາໄປຊົມກັນເລີຍ. ດັ່ງທີ່ເຮົາຮູ້ນຳກັນແລ້ວເນາະ ວ່າສຽງກັບເຍົານີ້ມີຄວາມໃກ້ຊິດກັນຫຼາຍເນາະ. ເພາະສະນັ້ນ ຂ້າພະເຈົ້າມື້ນີ້ຈຶ່ງມາອະທິບາຍຄວາມແຕກຕ່າງລະຫວ່າງສຽງກັບເຍົາເນາະ ວ່າມີຄວາມແຕກຕ່າງບ່ອນໃດ ແລະ ຄວນໃຊ້ໃນປະໂຫຍກແນວໃດເນາະ. ເຮົາໄປເບິ່ງນຳກັນເນາະ, ມາເບິ່ງຄວາມໝາຍຂອງຄຳວ່າສຽງ. ສຽງແປວ່າຕ້ອງການ, ຢາກ ຫຼື ປາດຖະໜາເນາະ. ຄວາມໝາຍເຮົາຕ້ອງການ, ເຮົາຢາກ, ເຮົາປາດຖະໜາ, ແຕ່ບາງຄັ້ງພຽງແຕ່ເຮົາຄິດຊື່ໆ ແຕ່ຍັງບໍ່ທັນໄດ້ເນາະ, ຄວາມໝາຍເນາະ, ທັນໄດ້. ມາເບິ່ງຕົວຢ່າງເນາະ, ຕົວຢ່າງຂອງການໃຊ້ສຽງເນາະ, ສຽງ 我想当老师. ຄຳວ່າ 当 ເນາະ ແປວ່າເປັນ. 我想当老师 ກໍແປວ່າຂ້ອຍຢາກເປັນຄູ ຫຼື ຢາກເປັນອາຈານ. ຄວາມໝາຍໃນທີ່ນີ້ວ່າ ບໍ່ແນ່ນອນວ່າຕ້ອງ 100 ສ່ວນ 100 ວ່າຂ້ອຍຕ້ອງເປັນຄູ ຫຼື ອາຈານເນາະ. ຄວາມໝາຍມັນບໍ່ໄດ້ຄອນເຟີມວ່າຕ້ອງ 100 ສ່ວນ 100 ຂ້ອຍຕ້ອງເປັນເນາະ, ແຕ່ພຽງແຕ່ວ່າຂ້ອຍນີ້ຢາກເປັນ, ຂ້ອຍນີ້ຢາກ ນີ້ໃສ່ຢາກ, ຂ້ອຍນີ້ຢາກເປັນເນາະ. ຕົວຢ່າງເນາະ 我想吃炸鸡ເນາະ. ຄຳວ່າ 炸 ແປວ່າທອດເນາະ, 鸡 ແມ່ນໄກ່ເນາະ, 炸鸡 ແມ່ນທອດໄກ່ເນາະ. ຂ້ອຍຢາກກິນທອດໄກ່, ແຕ່ຄວາມໝາຍວ່າຢາກຊື່ໆ, ແຕ່ບາງເທື່ອກໍຍັງບໍ່ທັນໄດ້ໄປຊື້, ບາງເທື່ອກໍໄປຊື້ບໍ່ໄດ້ກໍມີ, ແຕ່ພຽງແຕ່ຄວາມຢາກເນາະ, ຄວາມຢາກນີ້ແຫຼະ. 我想吃炸鸡 ຂ້ອຍຢາກກິນທອດໄກ່. ອັນນີ້ແມ່ນສຳລັບສຽງເນາະ ໃນໜຶ່ງເນາະ, 1.1 ກໍຄວາມໝາຍວ່າ ຄວາມໝາຍຕົວທີໜຶ່ງ, ຍັງມີຄວາມໝາຍຕົວທີສອງ. ໄປເບິ່ງຄວາມໝາຍຕົວທີສອງຂອງສຽງມີຫຍັງແດ່? ຄວາມໝາຍເນາະ ຕົວທີສອງຂອງສຽງເນາະ, ໄປເບິ່ງນຳກັນ. 1.2 ເນາະ ຄິດ ນຶກເນາະ. ຄວາມໝາຍຕົວທີໜຶ່ງແມ່ນຢາກ ຫຼື ຕ້ອງການ, ຕົວທີສອງແມ່ນຄິດ ຫຼືວ່ານຶກເນາະ, ສຽງເນາະ. ຕົວຢ່າງເນາະ, ຕົວຢ່າງ 你想太多了 你想太多了 ແປວ່າ ເຈົ້າຄິດຫຼາຍເກີນໄປແລ້ວ ຫຼືວ່າເຈົ້າອັນເປັນຄົນຄິດຫຼາຍໄປໂພດ, ຫຼາຍໄປເກີນແລ້ວເນາະ, ຄວາມໝາຍຄິດຫຼາຍເນາະ. ອັນນີ້ຄັນແປໃນຮູບແບບວ່າຄິດເນາະ. ມາເບິ່ງປະໂຫຍກຕໍ່ໄປເນາະ. 你想做什么 你想做什么 ຄວາມໝາຍພຽງແຕ່ຖາມວ່າຄວາມຄິດຂອງລາວ, ລາວຢາກເຮັດຫຍັງເນາະ, ອັນນັ້ນຖາມພຽງແຕ່ຄວາມຄິດເນາະ ວ່າລາວຢາກເຮັດຫຍັງ. 做 ແປວ່າເຮັດ, 什么 ແປວ່າຫຍັງ. 你想做什么 ແປວ່າເຈົ້າຄິດຈະເຮັດຫຍັງ ຫຼືວ່າເຈົ້າຄິດຢາກເຮັດຫຍັງເນາະ. ອັນນີ້ແມ່ນຖາມເຖິງຄວາມຄິດຂອງຜູ້ນັ້ນເນາະ ວ່າລາວຫັ້ນມີຄວາມຄິດຢາກເຮັດອີ່ສັງແດ່ເນາະ. ໂອເຄເນາະ, ມາເບິ່ງຮູບແບບຕົວທີສາມເນາະ ຂອງສຽງ, ຄວາມໝາຍຕົວທີສາມເນາະ ຂອງສຽງນີ້ລະ. ຄວາມໝາຍຕົວທີສາມແປວ່າ ນຶກວ່າ ຫຼືວ່າຄິດວ່າເນາະ, ນຶກວ່າ ຫຼືວ່າຄິດວ່າ. ຕົວຢ່າງເນາະ 我想我爱上他了 我想我爱上他了 ຄວາມໝາຍວ່າຈັ່ງໃດ? ຂ້ອຍຄິດວ່າ, ຕົວນີ້ຈະແປວ່າຄິດວ່າ, ຂ້ອຍຄິດວ່າ ຂ້ອຍຮັກລາວແລ້ວ ຫຼືວ່າຂ້ອຍຫຼົງຮັກລາວແລ້ວເນາະ. ຄຳວ່າ 爱 ແປວ່າຮັກ, ບາດນີ້ 爱上 爱上 ແປວ່າຫຼົງຮັກ, ຫຼົງຮັກ. ເພາະສະນັ້ນໃນປະໂຫຍກນີ້ແປວ່າ我想我爱上他了 ກໍແປວ່າ ຂ້ອຍຄິດວ່າຂ້ອຍຫຼົງຮັກລາວແລ້ວເນາະ. ຄວາມໝາຍວ່າໃນໃຈເຮົາມີແຕ່ລາວເນາະ ເຮັດໃຫ້ເຮົາເລີຍຄິດອອກວ່າ ເຮົານີ້ຮັກລາວແລ້ວ ເຮົາຄິດຮອດລາວແລ້ວເນາະ. ໂອເຄ ມາເບິ່ງປະໂຫຍກຕໍ່ໄປ. ໄປເບິ່ງຕົວຢ່າງທີສອງເນາະ. 我想他今天不来 不回来 我想他今天不回来 不回来 ແປວ່າຈະບໍ່ກັບມາເນາະ. 我想他今天不回来 ຄວາມໝາຍກໍຄືຂ້ອຍຄິດວ່າເນາະ. 我想他 ຂ້ອຍຄິດວ່າລາວ 今天 ແປວ່າມື້ນີ້ເນາະ 不回来 ຄວາມໝາຍວ່າບໍ່ກັບມາເນາະ. 回来 ແປວ່າກັບມາເນາະ ໂຕນີ້ເນາະ. ອັນນີ້ 不回来 ແປວ່າບໍ່ກັບມາເນາະ. ຄວາມໝາຍ ຂ້ອຍຄິດວ່າ ຫຼືວ່າຂ້ອຍນຶກວ່າເນາະ ວ່າລາວມື້ນີ້ຈະບໍ່ມາເນາະ. ອັນນີ້ເປັນຄວາມຄິດເນາະ. ໂອເຄ ອັນນີ້ແມ່ນສຳລັບການນຳໃຊ້ສຽງເນາະ ສຽງ ສຽງ. ມາເບິ່ງອີກ ຍັງອີກຮູບການໂຕສຸດທ້າຍຂອງສຽງເນາະ. ໂຕທີສີ່ແມ່ນຄິດຮອດເນາະ ແປວ່າຄິດຮອດເນາະ. ຄວາມໝາຍຂອງສຽງໃນໂຕທີສີ່ເນາະ 1.4 ກໍແປວ່າຄິດຮອດ ເຊັ່ນວ່າເນາະ 我想你 我想你 ແປວ່າຂ້ອຍຄິດຮອດເຈົ້າເນາະ. 我ແມ່ນຂ້ອຍ 想ແມ່ນຄິດຮອດ 你ແມ່ນເຈົ້າເນາະ. 我想你 ແປວ່າຂ້ອຍຄິດຮອດເຈົ້າເນາະ. ມາເບິ່ງຕົວຢ່າງໂຕທີສອງ 你想我吗 你想我吗 ແປວ່າເຈົ້າຄິດຮອດຂ້ອຍບໍ່? ແບບລັກສະນະຖາມຄືນເນາະ. ອັນນີ້ເປັນປະໂຫຍກຄຳຖາມ ແບບຮູບແບບຖາມຄືນ ເຈົ້າຄິດຮອດຂ້ອຍບໍ່ເນາະ. ໂອເຄເນາະ ອັນນີ້ແມ່ນການນຳໃຊ້ຂອງສຽງເນາະ. ຕໍ່ໄປເປັນ 要ເນາະ 要 ຄວາມໝາຍຂອງ 要 要 ແປວ່າຕ້ອງການເນາະ ມີຄວາມໝາຍໃນທີ່ນີ້ ແນ່ນອນ ຕ້ອງໃຫ້ມັນໄດ້. ຄວາມໝາຍກໍຄືວ່າ ຄັນໃຊ້ 要ນີ້ແມ່ນຕ້ອງໃຫ້ມັນໄດ້ 100 ສ່ວນ 100 ຫຼືວ່າຄວາມຕ້ອງການ ຕ້ອງໃຫ້ມັນໄດ້ໃນສິ່ງນັ້ນ. ສົມມຸດວ່າ 我要买水 ຄວາມໝາຍ ຂ້ອຍນີ້ຕ້ອງການຢາກຊື້ນ້ຳ ຕ້ອງຊື້ໃຫ້ມັນໄດ້ເນາະ ຄວາມໝາຍ. ໄປເບິ່ງຕົວຢ່າງເນາະ 他要买苹果手机 苹果 ແປວ່າແອັບເປິ້ນເນາະ 手机 ແປວ່າໂທລະສັບ. ເພາະສະນັ້ນ 蘋果手机 ແມ່ນໂທລະສັບແອັບເປິ້ນ ຫຼືໂທລະສັບໄອໂຟນນັ້ນເອງເນາະ ເວົ້າງ່າຍໆ ໂທລະສັບໄອໂຟນນັ້ນເອງ. 他要 ແປວ່າຢາກ ຫຼືວ່າຕ້ອງການ 买 买 ແປວ່າຊື້ເນາະ. ເພາະສະນັ້ນ 他要买苹果手机 ກໍແປວ່າ ລາວຕ້ອງການຊື້ໂທລະສັບໄອໂຟນ. ຄວາມໝາຍຢ້ຳກໍຄືຕ້ອງຊື້ແນ່ນອນ ຄວາມໝາຍວ່າ ເວົ້າແລ້ວຕ້ອງຊື້ໃຫ້ມັນໄດ້ແນ່ນອນເນາະ ໂທລະສັບໄອໂຟນທີ່ຢາກໄດ້ ຕ້ອງຊື້ໃຫ້ມັນໄດ້ແນ່ນອນເນາະ. ອັນນີ້ຄວາມແຕກຕ່າງກໍຄືຈຸດນີ້ເນາະ. ຄັນສຽງເນາະ ກໍພຽງແຕ່ຄິດຊື່ໆເນາະ ແຕ່ບາງເທື່ອບໍ່ໄດ້ກໍມີ ແຕ່ວ່າຄຳວ່າ 要ນີ້ຕ້ອງໃຫ້ມັນໄດ້ເນາະ. ໂອເຄ ເບິ່ງໂຕທີສອງ ຄວາມໝາຍໂຕທີສອງ ໝາຍໂຕທີສອງຂອງ 要ເນາະ ຕ້ອງການ ແບບຮ້ອງຂໍ ໃນທີ່ນີ້ແບບຄວາມໝາຍຮ້ອງຂໍ ຂ້ອຍຕ້ອງການຢາກກິນອັນນັ້ນ ເອົາໃຫ້ຂ້ອຍແດ່ ປະມານນີ້. ແຕ່ໃນຮູບການໂຕນີ້ກໍຕ້ອງເອົາໃຫ້ມັນໄດ້ຄືເກົ່າເນາະ. ຕົວຢ່າງ 我要一杯咖啡 我要一杯咖啡 ກໍແປວ່າ ຂ້ອຍຕ້ອງການກາເຟຈອກໜຶ່ງເນາະ ຫຼືວ່າຂ້ອຍຢາກກິນກາເຟໜຶ່ງຈອກ ປະມານນີ້. ສົມມຸດວ່າເຂົ້າຢູ່ໃນຮ້ານອາຫານເນາະ ເຮົາເຂົ້າໄປ ຂ້ອຍຢາກກິນກາເຟໜຶ່ງຈອກ ແຕ່ຕ້ອງໃຫ້ມັນໄດ້ເນາະ ຄວາມໝາຍວ່າຕ້ອງໃຫ້ມັນໄດ້. ຄວາມໝາຍຢູ່ຫັ້ນມັນກໍມີກາເຟຢູ່ແລ້ວ ແຕ່ພຽງແຕ່ເຮົາເລືອກວ່າເຮົາຊິເອົາກາເຟເນາະ. ມາເບິ່ງຄວາມໝາຍຕົວຕໍ່ໄປເນາະ ຂອງ 要ເນາະ ຄວາມໝາຍຕົວທີສາມ ໃກ້ຈະແລ້ວເນາະ ໃກ້ຈະແລ້ວ ໃກ້ຈະສຳເລັດແລ້ວ ຝົນໃກ້ຈະຕົກແລ້ວ ໃກ້ຈະໄດ້ເງິນເດືອນແລ້ວ ກໍໃຊ້ໄດ້ໝົດເນາະ. ຕົວຢ່າງເນາະ 要下雨了 ຄຳວ່າ 下雨 下雨 ແປວ່າຝົນຕົກ. ບາດນີ້ 要下雨了 ກໍແປວ່າຝົນໃກ້ຈະຕົກແລ້ວ ຫຼືວ່າຝົນຊິຕົກແລ້ວນີ້ ຟ້າມືດ ຟ້າມືດລະ. ຄວາມໝາຍວ່າ ປົກກະຕິເນາະ ຝົນມັນຕົກທຸກມື້ ແຕ່ມື້ນັ້ນກໍມືດ ກໍແນ່ນອນມັນກໍຕ້ອງຕົກ. ຄວາມໝາຍວ່າມັນເປັນສິ່ງທີ່ແນ່ນອນເນາະ ຕ້ອງຕົກໃຫ້ມັນໄດ້ເນາະ. ຄວາມໝາຍຝົນນະເນາະ ມື້ນັ້ນມັນຕ້ອງຕົກແນ່ນອນເນາະ. ເຮົາຈຶ່ງໃຊ້ວ່າ 要下雨了 要下雨了. ໂອເຄ ຕໍ່ໄປໂຕທີສາມ ຄວາມໝາຍຂອງໂຕທີສາມ ແປວ່າຕ້ອງເນາະ. 要 ໂຕນີ້ແປວ່າຕ້ອງ ລັກສະນະບັງຄັບ ບັງຄັບ ຫຼືວ່າຈົງໃຈ ເວົ້າງ່າຍໆເນາະ. ເຊັ່ນວ່າເນາະ ມາເບິ່ງເຊັ່ນວ່າ 路很滑 路 ຄຳວ່າ 路 ແປວ່າຖະໜົນ ຫຼືວ່າເສັ້ນທາງ 很滑 滑 滑 ແມ່ນມື່ນ ມື່ນ ທາງມັນມື່ນ ມັນລື່ນເນາະ ວ່າເນາະ ພາສາໄທເຂົາວ່າມັນລື່ນ. 大家要小心 大家 ແປວ່າທຸກໆຄົນເນາະ 要小心 ແປວ່າຕ້ອງລະວັງ 小心 ເຮົາເຄີຍຮຽນແລ້ວ ແປວ່າລະວັງ ຫຼືວ່າລະມັດລະວັງເນາະ. 大家要小心 ກໍແປວ່າທຸກໆຄົນຕ້ອງລະມັດລະວັງ ຫຼືວ່າຕ້ອງລະວັງເນາະ. ມາອ່ານໝົດປະໂຫຍກເນາະ 路很滑 大家要小心 ທາງມື່ນຫຼາຍ ທຸກຄົນຕ້ອງລະວັງ. ຄວາມໝາຍວ່າເຮົາຍ່າງຕາມທາງເນາະ ມັນມື່ນ ໃຫ້ລະມັດລະວັງເນາະ ຫຼືວ່າໃຫ້ລະວັງ. ໂອເຄເນາະ ມາເບິ່ງຕໍ່ໄປ 你要努力学习 你要努力学习 ຄຳວ່າ 努力 ອາດຈະເຄີຍຮຽນຜ່ານມາ ແປວ່າພະຍາຍາມ ຫຼືວ່າຂະຫຍັນໝັ່ນພຽນຫັ້ນແຫຼະເນາະ. 学习 ແປວ່າຮຽນ 努力学习 ແປວ່າຕັ້ງໃຈຮຽນ ຂະຫຍັນໝັ່ນພຽນໃນການຮຽນ. 要 ແປວ່າຕ້ອງ ລັກສະນະແບບບັງຄັບ. ຄວາມໝາຍກໍຄືລາວເປັນຄົນຮຽນອ່ອນເນາະ ຕ້ອງຮຽນໃຫ້ມັນໄດ້ເນາະ. ນັ້ນແຫຼະ 你要努力学习 ແປວ່າເຈົ້າຕ້ອງຂະຫຍັນຮຽນ ຫຼືວ່າເຈົ້າຕ້ອງດຸໝັ່ນໃນການຮຽນເນາະ. ອັນນີ້ກໍເປັນອີກຄຳສັບທີ່ໃກ້ຄຽງກັນເນາະ ສຳລັບການໃຊ້ເນາະ ແຕ່ມີການໃຊ້ທີ່ແຕກຕ່າງກັນ. ບາງຄັ້ງກໍສາມາດໃຊ້ນຳກັນໄດ້ເນາະ ໃຊ້ ສຽງ ກໍໄດ້ ໃຊ້ 要 ກໍໄດ້ເນາະ. ໂຕໃດຍັງບໍ່ເຂົ້າໃຈກໍສາມາດຖາມໄດ້ເນາະ. ໂອເຄ thank you. ເປັນຈັ່ງໃດເນາະ ຜ່ານການຮຽນຄວາມແຕກຕ່າງລະຫວ່າງ ສຽງ ກັບ 要 ມາຮອດຈຸດນີ້ ຫຼາຍໆຄົນອາດຈະຈຳແນກໄດ້ວ່າ ຕອນໃດຄວນໃຊ້ ສຽງ ຕອນໃດຄວນໃຊ້ 要 ເນາະ ເພາະວ່າອັນນີ້ມັນເປັນອີກຄຳສັບທີ່ໃກ້ຄຽງກັນຫຼາຍເນາະ. ຫວັງວ່າທຸກຄົນຈະຮູ້ນຳໃຊ້ເນາະ. ມີຫຍັງເພີ່ມເຕີມກໍສາມາດແຊັດມາຖາມໄດ້ເນາະ. ຂໍຂອບໃຈ.